ຂຶ້ນໂຕເປົ່າຍັງເມື່ອຍ ຫອບເລີຍພີ່ນ້ອງ. ພຸ້ນ ເປັນຂັ້ນເປັນຂັ້ນເລີຍເດ້. ອ້າວ ໃຜຊິມາທ່ຽວສວນບ່າວຄຸນກໍຢ່າມາເດີ ທາງຂຶ້ນໂຫດຫຼາຍ. ມາແຕ່ທາງກະປະມານ 400-500 ແມັດ ຈຶ່ງຮອດສວນ. ສະບາຍດີພີ່ນ້ອງ ນີ້ຄືທາງຂຶ້ນສວນບ່າວຄຸນເດີ. ສະບາຍດີ ທັກທາຍສະບາຍດີພີ່ນ້ອງ. ແລ້ວກໍກົດໄລເປັນກຳລັງໃຈໃຫ້ບ່າວຄຸນແດ່ເດີ. ໂອ້ຍ ເມື່ອຍພີ່ນ້ອງເອີຍ. ມີແຕ່ກ້ວຍປ່າເນາະແຖວນີ້. ສະບາຍດີ 10 ຄົນພີ່ນ້ອງ ກໍມາທັກທາຍບ່າວຄຸນໄດ້ພີ່ນ້ອງເອີຍ. ທາງຂຶ້ນສວນບ່າວຄຸນພີ່ນ້ອງ ເຈຍມັນກໍທາງນີ້ແຫຼະພີ່ນ້ອງເອີຍ. ເຈຍມັນເຈຍເຂົ້າ ທາງນີ້ເລີຍ. ໂຫ ສັ່ນອີ່ຫຼີພີ່ນ້ອງ. ໂອ້ໂຫ ໂອ້ ໝາກໝີ່ ເອີຍ ບໍ່ແມ່ນ ໝາກເດື່ອ ໝາກເດື່ອໃຫຍ່ ຫວານເດ້ພີ່ນ້ອງ ໝາກເດື່ອໃຫຍ່ນີ້. ເອີຍ ຊູມບໍ່ໄດ້. ໃກ້ຊິຮອດສວນແລ້ວ. ເມື່ອຍອີ່ຫຼີພີ່ນ້ອງ. ໂອ້ ນ້ຳໃຫຍ່ບັກຄັກ. ໂອ້ ໃຫຍ່ ນ້ຳນີ້ແຮງເນາະ. ນີ້ ນ້ຳທຳມະຊາດ ໄຫຼຈາກປ່າຜາຫີນພີ່ນ້ອງນີ້. ສະບາຍດີເດີພີ່ນ້ອງ ສະບາຍດີ. ໂອ້ ແຮງເນາະ ນ້ຳນີ້ເນາະ ໄຫຼຈາກຜາຫີນພີ່ນ້ອງ. ເຂົາກໍ່ ເຂົາເຮັດກັບປູນ. ອ້າວ ຄືບໍ່ຂຶ້ນອັນນີ້? ໂອ້ ບໍ່ຮອດ. ຮະ? ເກັບຜັກຫອມ ຜັກຫອມຕົ້ນໜຶ່ງເລີຍ. ຜັກຫອມພີ່ນ້ອງ. ຮອດສວນແລ້ວ. ພູຜາປ່າໄມ້ພີ່ນ້ອງ. ມື້ນີ້ແຈ່ມໃສພີ່ນ້ອງເອີຍ. ທັກທາຍສະບາຍດີເດີ ເຂົ້າກົດສົ່ງກຳລັງໃຈໃຫ້ບ່າວກຸນແດ່ພີ່ນ້ອງ. ຢູ່ໄຮ່ຢູ່ສວນຄືເກົ່ານີ້ແຫຼະ. ໂອ້ ມ້າງເຮືອນແລ້ວ ບ່າວຕູ້ມ້າງເຮືອນແລ້ວ ບ່າວຕູ້. ເສັດ ບ່າວຕູ້ມ້າງເຮືອນມື້ນີ້.